ງາມເລີຍ ເຮືອນແມ່ເຖົ້າຄຳ. ຊ່າງວັນເພິ່ນທາສີບານປະຕູໃຫຍ່ໄດ້ເດີພີ່ນ້ອງເອີຍນີ້ ເຫຼື້ອມມອງ ຊ່ວຍກັນພີ່ນ້ອງ ສະບາຍດີ ຊ່ວຍກັນລຸຍງານເນາະມື້ນີ້ເນາະ. ໂອ້ຍ ໄດ້ເອົາ ຫາກະມາເຂົ້າຊະນິດໜຶ່ງ ໂອ້ຍ ຊິໜຶ້ງເຂົ້າ ເອົາມາໜຶ້ງພໍ ເຂົ້າມາໜຶ້ງຢູ່ພີ້ ເຂົ້າມາໜຶ້ງ. ບ່າວພາມີມາເລີຍ ໄປຊ້ອນແມ່ເຖົ້າມານຳມື້ນີ້ ລົງ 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 ບາດນີ້ ໃຫ້ແມ່ເຖົ້າລົງກ່ອນ. ໂອ້ ຫາກະມາບໍ່? ຫາກະມາ ຫາກະມາບໍ່? ຫາກະມານີ້ແຫຼະ. ເທວບໍ່ໄດ້ມາ ມັນຝົນລິນກໍເລີຍບໍ່ມານຳ ຢູ່ນຳພໍ່ເພິ່ນ. ຢ່າທ້ວງເດີ ກົມໆ ເປັນຫຍັງຄືຕ້ອງເປັນແນວນີ້? ເອົາ ໃສ່ໝວກກັນນັອກ. ຮະ? ຄຳໃສ່ໝວກກັນນັອກກໍເປັນອັນນັ້ນ. ຮະ ບໍ່ແມ່ນສຽງລົດເຂົາລາຕີບໍ່ ສະກາຍໄປຕູບກິນເຂົ້າມາແຫຼະ ຂ້ອຍກໍລືມແນມເບິ່ງ ເຂົາກໍ່ແລ້ວເດ້ເຮືອນລາວທາງນັ້ນ. ໂດຍພີ່ນ້ອງ ສາວເລັມນ້ອຍກໍຊິມາຂ້າງເບື້ອງນີ້ສາກ່ອນບາດນີ້ ມາເອົາມຸມທາງຫຼັງເຮືອນແມ່ເຖົ້າເດີ. ມື້ນີ້ແມ່ເຖົ້າເພິ່ນກໍມາເລີຍກັບບ່າວພາມີ ບ່າວພາມີຊ້ອນເພິ່ນມາມື້ນີ້. ໂຕ ຊ່າງວັນເພິ່ນທາສີບານປະຕູໃຫຍ່ໄດ້ເດີພີ່ນ້ອງເອີຍນີ້ ເຫຼື້ອມມອງໆ ຄັກອີ່ຫຼີອັນນີ້ ເຫຼື້ອມມາບໆ. ໂອ້ ຍັງແຕ່ໃສ່ບານປະຕູ ເພິ່ນເສັດແລ້ວລະບໍ່ເນາະອັນນີ້ ເຫຼື້ອມມາບໆ. ປາດໂຕ ສອງຜົວເມຍເຈົ້າເພິ່ນ ຊ່ວຍກັນພີ່ນ້ອງ ສະບາຍດີ ຊ່ວຍກັນລຸຍງານເນາະມື້ນີ້ເນາະ. ຄືຍັງສອງບານນີ້ບໍ່? ໂດຍ ກັບບານຕົວໃຫຍ່ທາງນອກ ໂຕໃຫຍ່ທາງນອກກໍບໍ່ທັນທາບໍ່? ອັນນີ້ຍັງອີກເບື້ອງໜຶ່ງ. ຫາກະທາເບື້ອງໜຶ່ງເນາະ ມັນແຫ້ງເບື້ອງໜຶ່ງກ່ອນ ແລ້ວຈັ່ງປີ້ນທາໃໝ່ບໍ່? ແມ່ນ. ພີ່ນ້ອງເອີຍ ຊ່ວຍກັນສອງຄົນເພິ່ນ. ບານປະຕູໂຕນີ້ຝົນຮຳບໍ່ ຄືວ່າຄືນນີ້? ແມ່ນ ຝົນຮຳເມື່ອກີ້ ຝົນຕົກກະທັນຫັນພີ່ນ້ອງ. ມັນມາບາດດຽວໄດ້ຝົນຊ່ວງນີ້ນະ. ແມ່ນ ມາແບບອະບຶບ ແລ້ວກໍແລ້ວຢຸດ. ຄິດວ່າມັນເບິດຝົນແລ້ວໄດ໋ພີ່ນ້ອງ ເດືອນ 11 12 ແລ້ວຍັງຕົກຢູ່. ເພິ່ນກໍເລີຍເຊັດໃຫ້ມັນແຫ້ງເລີຍພີ່ນ້ອງ. ນ້ອງພູວົງເພິ່ນກໍເຊັດຊ່ອຍກັນ ແຫ້ງກ່ອນຈັ່ງທາພີ່ນ້ອງເອີຍ. ໂອ້ ທາງນີ້ກະເພິ່ນທາ ໂຕນີ້ເດ້ ຫາກະຂ້າງດຽວບໍ່ ໂຕນີ້ກະ ເບິດສອງຂ້າງ. ເອີ ໂຕນີ້ທາເບິດສອງຂ້າງເລີຍພີ່ນ້ອງເອີຍ. ໂຕນີ້ ຈີກປັນກັນເນາະ ເສື້ອໄປເນາະ ນຸ່ງອີກໄດ້ດີໄດ້. ໂອ້ຍ ເອົາເຊັດມັນເປື້ອນຍັງໄປນຸ່ງ. ໂອ້ຍ ເສື້ອກັກ ໂອ້ຍເນາະ ເສື້ອກັກສຳລັບຄົນເຮັດງານ ເຮັດງານເນາະ ກັບໄປສະແດງອັນ ສະແດງລະຄອນສັ້ນຫັ້ນນະ. ເຫັນຄົນຂໍທານຫັ້ນເດ້ ສະແດງລະຄອນສັ້ນ. ເດີນມາຍາກົນ ເດີນມາຍາກົນ. ໂອ້ ເປັນຈີກເສື້ອປັນກັນບໍ່ອັນນີ້ ມາ ຜູ້ຍັງຊິໄປນຸ່ງຢູ່ ຍັງຢູ່ແຂນຍັງ. ວ່ານ້ອງພູວົງພາຍ ພາຍຫຍັງອັນນັ້ນນະ? ອັນນັ້ນຖົງແນວຕັ້ງກ້ອງ. ໂຕຄືວ່າຖົງເງິນ ຖົງແນວຕັ້ງກ້ອງ ພາຍໄວ້ຕະຫຼອດ. ຍັງແຕ່ເຂົ້າບານເນາະພີ່ນ້ອງ ຍັງແຕ່ໂຕນີ້ເພິ່ນກໍບໍ່ທັນເຊັດແລ້ວ ເຊັດໃຫ້ມັນແຫ້ງເນາະພີ່ນ້ອງ ສີມັນຈັ່ງຕິດ. ເອົາ ເຊັດບໍ່ທັນແລ້ວບໍ່ຊະໂຕນີ້ນະ? ຍັງສອງຫ້ອງນີ້ບໍ່? ອັນນີ້ ບໍ່ ບໍ່ ຊິໄດ້ເຮັດໃໝ່ ໂຕນີ້ກໍຊິໄດ້ເອົາຂອງຂັດໃໝ່ ຂັດເອົາ. ເຊັດ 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 ບາດນີ້ ປ້າ ພີ່ນ້ອງເອີຍ ຝົນຖືກຄືນນີ້ ຝົນພະໃສ່ ແຕ່ຝົນບໍ່ໄດ້ຕົກ ປະໄວ້ກໍສອງມື້ ປະໄວ້ແຕ່ມື້ຄືນວັນສຸກ ວັນອັນນັ້ນ ວັນເສົາ. ຄືນນີ້ພັດຝົນຕົກຊ້ຳເນາະ. ແມ່ນ ປະໄວ້ມື້ຄືນວັນເສົາ ມັນແດດເນາະ ບໍ່ມີຝົນ. ທຳອິດກໍປະໄວ້ໃຫ້ມັນຖືກແດດຖືກລົມແດ່ຈັກໜ່ອຍພີ່ນ້ອງ ບັດນີ້ພັດຝົນຕົກ. ກິນເຂົ້າກັບຫຍັງເຈົ້າມື້ເຊົ້ານີ້? ກິນມາແຕ່ເຮືອນພຸ້ນບໍ່? ມາກິນ ຮັດແນວກິນ ແລ້ວກໍແບ່ງເອົາໄວ້ຢູ່ເຮືອນ ແລ້ວກໍເອົາມາກິນຢູ່ພີ້ນະ. ໄດ້ທອດປາ. ໄດ້ຢູ່ບໍ່ໄປຕຶກເບັດນະ? ໄດ້ປາຕົວໜຶ່ງຫວາຍ ປານິນ. ໄດ້ປານິນ. ໂລກໍປະມານຊ່ຳນີ້. ເອີ ກໍໃຫຍ່ຢູ່ຊ່ຳນັ້ນກໍໄດ້. ເຊັດໃຫ້ມັນແຫ້ງພີ່ນ້ອງເອີຍ ແລ້ວກໍລົງສີ ທາສີ. ອອກມາທາງນອກກ່ອນບັດນີ້. ໂອ້ຍ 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 ເກືອບຜະລິກ. ມາທາງນອກ ເປັນແມ່ເຖົ້າເພິ່ນດັງໄຟຢູ່ພີ່ນ້ອງເອີຍ. ແມ່ເຖົ້າບໍ່ໄດ້ຫົດຜັກແລ້ວ ມື້ນີ້ຝົນຕົກຄືນນີ້ ຝົນຕົກເມື່ອຄືນນີ້. ສະບາຍດີເດີແມ່ເດີ. ສະບາຍດີ. ດັງໄຟເຮັດຫຍັງກິນບໍ່? ໂອ້ຍ ແມ່ເຖົ້າຫາກໍມາເຂົ້າຊະນິດໜຶ່ງ ໂອ້ຍ ຊິໜຶ້ງເຂົ້າ. ເອົາມາໜຶ້ງພໍ ເຂົ້າມາໜຶ້ງຢູ່ພີ້. ເຂົ້າໜຶ້ງ ມາເຂົ້າໜຶ້ງນ້ອຍໜຶ່ງດອກ. ບໍ່ທັນກິນເຂົ້າເຊົ້າບໍ່ຊະ? ກິນແລ້ວເດ້ ອຸ່ນເຂົ້າເຢັນ. ອຸ່ນເຂົ້າເຢັນກິນ. ກິນເຂົ້າເຢັນໃຫ້ມັນເບິດກ່ອນເນາະ. ນ້ອຍໆ ກິນເຂົ້າເຊົ້າແລ້ວແຫຼະພີ່ນ້ອງ ລະອຸ່ນເຂົ້າເຢັນ. ເຂົ້າເຊົ້າແລ້ວແລ້ວ. ອັນນີ້ມີແຕ່ໜຶ້ງໄວ້ກິນເພນບໍ່? ຊິອຸ່ນເຂົ້າໄວ້ກິນຕອນເພນພີ່ນ້ອງເອີຍ. ຝົນກະຕົກ ມືດຄຶ້ມມື້ນີ້. ກອງຟືນບໍ່ມື້ວານນີ້? ກອງຟືນ ຄືຂີ່ລົດຊິດເຕີ ທັນໄດ້ພໍໄດ້ຫັ້ນນະ. ຂີ່ລົດກອງວານນີ້ນະ ປ້າໂທ້ ພໍດີແລ້ວຂີ່ລົດນະ ບໍ່ທັນເຕັມ. ຍັງບໍ່ທັນເຕັມ. ຈັກໜ້ອຍມື້ໃໝ່ກໍໄດ້ມາຫາຢູ່ພີ້ ແລ້ວມາພີ້ ຫາຢູ່ພີ້. ດຽວຊິໄປຊຸກລໍ້ໄປຫາ ນັ້ນນະ ຊ່ວຍໜ້າເທື່ອຝົນຕົກ. ແລ້ວບໍ່ໄດ້ໄປຊ້ຳ ຝົນຕົກເນາະ. ແລ້ວຝົນຕົກນີ້ໄປຢູ່ກຸກໄປແລ້ວ ໄດ້ມື້ເອົາ ແມ່ໄປແລ້ວ ເຂົາຊິໄປຫາຟືນ ເພິ່ນມີໄປ ໄປມາເລີຍ ມາເພິ່ນມີ ມາກັບພາມີ ພາມີໄປຮັບເພິ່ນມື້ນີ້ພີ່ນ້ອງເອີຍ. ເຮົາກໍວ່າຊິມາເຮັດຮົ້ວຊ່ອຍເຈົ້າມື້ນີ້ ຟັງເບິ່ງຄັນຝົນຊິບໍ່ຕົກກ່ອນ. ຕົກພຸ້ນແຫຼະ ນອນມັນຕົກແຈກມັນຊິພໍແຫ້ງແລ້ວ. ທ່ຽວຕົກທ່ຽວເຊົາຢູ່. ປ້າໂທ້ ອັນຜູ້ບ່າວໄດ້ຜູ້ບ່າວສະເໜ່ແຮງນີ້ ຜູ້ສາວທາງໃດກໍແຕກໂຄບໆຢູ່. ຈັກໜ້ອຍໄດ້ຍິນຂ່າວວ່າມີຜູ້ສາວຊິມາອີກໄດ໋ນັ້ນ. ຜູ້ສາວບໍ່ແພ້ຫຍັງ. ເອົ້າ ຜູ້ສາວແມ່ລູກອ່ອນໄດ໋ບັດນີ້ນະ. ສາວແມ່ລູກອ່ອນກໍຊິມາແລ້ວຕິ. ເອົ້າ ໄດ້ຍິນອາທອງວ່າຊິມີອັນຄົນທາງບ້ານລາວຊິມາວ່າ ມາເຮັດວຽກຫາເງິນຢູ່ພີ້ ຄວາມໝາຍແບບວ່າ ລາວປະກັນກັບຜົວລາວແລ້ວ ຜົວປະແລ້ວກະຊິມາເຮັດເຜົາຖ່ານນຳກັນ ຄືວ່າພີ່ນ້ອງຢູ່ທາງບ້ານເຈົ້າຫັ້ນນະ ຈັກມັນໃຜແລ້ວ ເຮົາບໍ່ຮູ້ດອກ. ຍັງທາງບ້ານ ເຖົ້າແຖວບ້ານ ຄືວ່າມີຜູ້ໜຶ່ງບໍ່ ລູກຫຼານລາວຫັ້ນແຫຼະ ແຕ່ວ່າລູກສອງຄົນນະຢູ່ເຮືອນ ເຂົ້າໂຮງຮຽນ ຝາກໄວ້ນຳເຂົາເຈົ້າເຂົ້າໂຮງຮຽນ ມີແຕ່ເອົາຜູ້ນ້ອຍມາ ກຳລັງຮຽນຍ່າງຜູ້ນັ້ນນະ. ໄດ້ຍິນແຕ່ອາທອງເວົ້າດອກ ມັນຢູ່ນຳ ຢູ່ເພິ່ນຫັ້ນແຫຼະ ເຮືອນອາທອງຫັ້ນ ຈັກລາວເຂົ້າສີເຂົ້າສີນ້ຳມາກິນຫັ້ນແຫຼະ. ກະມາ ອັນ ຊິມາເຜົາຖ່ານຄືວ່າ ເຜົາຖ່ານ ແນະ ເຖົ້າດຳ ແມ່ເຖົ້າ ແມ່ເຖົ້າເອົາມາຢູ່ເຮືອນອີທອງຫັ້ນ ມາຢູ່ເຕົາຖ່ານພີ້. ມັນມີບ່ອນຢູ່ບໍ່? ຄົນນອກເຂົາເຮັດຖ່ານກໍເຮັດຢູ່ພີ້. ແມ່ນຫັ້ນແຫຼະ ໄປຢູ່ມີເທົ່າ ມັນພັດຫຼາຍຄົນເນາະ ສົມມຸດວ່າ ມັນພັດຫຼາຍຄົນ ກິນກໍມີກິນເພິ່ນ. ເຕົາ ມັນເຕົາຖ່ານນະໄປຢູ່ນຳໃຜຊະ? ຢູ່ເຕົາຖ່ານນັ້ນ ເຮັດຈູບຢູ່ ເນາະ ຢູ່ຄືພໍ່ເຖົ້າຫັ້ນ ຄືພໍ່ເຖົ້າຄູນຍັງໄປຢູ່ ມັນກໍວິດຜົນແຫຼະເດ້ເນາະ ມັນກໍສະບາຍກວ່າເກົ່າ. ມັນວິດຜົນແລ້ວ ເຮັດຈູບຊັ້ນນັ້ນ ສອງແມ່ລູກໜຶ່ງ ຢູ່ພຸ້ນພັດຫຼາຍຄົນບັດນີ້. ໂອ້ຍ ຫຼາຍຄົນ ໄປຢູ່ ສົມມຸດສີເຂົ້າມາກໍໄປກິນ ໜຶ້ງກິນເອງ ສະບາຍ ເຮັດຖ່ານ. ມີແຕ່ຫາຜູ້ຄົນແກ່ໃຫ້ຫັ້ນແຫຼະເນາະ ຫາຜູ້ແກ່ໃຫ້. ແຕ່ຄູນຄັນມັນມາແລ້ວກະ ຄືມັນຍັງແກ່ເຮີ ຂ້ອຍວ່າ. ແມ່ນຫັ້ນແຫຼະ ພໍ່ເຖົ້າຄູນລາວມີລົດໄຖເນາະ ອີກໄຄຢູ່ ລາວລົງມາ. ແມ່ນ້ຳພ້ອມມັນເນາະ ຢ້ານມັນທັນມາ ເຂົ້າທັນໄດ້ແລ້ວບໍ່ ເຈົ້າວ່າກ່ຽວເຂົ້າບໍ່ທັນແລ້ວບໍ່? ແຕ່ເຂົາວ່າມາພ້ອມກັນ ໄມ້ນະ ຄືມັນຕັດເຮີ. ແມ່ນ ເຂົ້າຫຼາຍ ຈັກສອງລົດນີ້ ເອົາເທື່ອລະນ້ອຍກ່ອນເນາະ. ນ້ອຍໄປກ່ອນ ສອງລົດກໍຍັງໄດ້ໃຫຍ່ດອກ 10 ສອບໄມ້ເນາະ ໄມ້ອັນ ໄມ້ນ້ອຍມັນກໍມີໄດ້ ຄັນໄດ້ລົດລະຫ້າສອບ ມັນກໍໄດ້ 10 ສອບ. ແມ່ນຫັ້ນແຫຼະ ແມ່ເຖົ້າເຜົາຖ່ານເທີກໍມີໄດ້ຢູ່ນະສອບ ໄດ້ໃຫຍ່ບຸນ ແກ່ເຮືອແມ່ເຖົ້າແຮງເຕັກ ມັນ ມັນ ມອກມັນບໍ່ສູງເນາະ. ມັນຈະພາລົງບໍ່ລອດນັ້ນ. ໂອ້ ຈັດພາລົງເຊີ ມົກມັນກໍຕ່ຳ ບາດນີ້ໃສ່ໄດ້ນ້ອຍ ຕ່ຳແລ້ວນີ້ ໃສ່ໄດ້ນ້ອຍໜຶ່ງ ວ່ານີ້ຂ້ອຍກອງມີໄດ້ສາມ ອັນນີ້ພໍ ເຈົ້າເຮັດເທື່ອລະຈັກລົດຊະ? ສີ່ລົດ ເທື່ອລະສີ່ລົດ. ສາມລົດລະມັນເຕັມຫວານ ບໍ່ລອດມາ ລອດໄປນີ້ບໍ່ພື້ນ ໄປເອົາມາເຮີອີກ. ເພິ່ນຂາຍລົດລະເທົ່າໃດຊະ ບ່າວຫຼອດນະ? ໂອ້ 150,000. 150,000 ແລ້ວເນາະ ດຽວນີ້ເນາະ. 150,000 ແລ້ວໄດ໋. ແຕ່ກີ້ລົດລະແສນເນາະ. ແຕ່ກີ້ລົດລະແສນ 150,000 ແມ່ເຖົ້ານະຄື 100,000 ຄືພໍ່ເຖົ້າຄູນຫັ້ນນະ. ໂດຍ. ນ້ອງເຂີຍເດ້ ອັນແມ່ອີ່ທົ່ງນີ້. ໂດຍ. ຂ້ອຍເຮີ 100,000 ຂ້ອຍເຮີມາ 100,000. ຕ່າງຫາກັນເນາະ. ຕ່າງຫາກັນ ແມ່ເຮີຫຼາຍແລ້ວ. ແມ່ນ 100,000 ລາວກໍເອົາ ພໍໄດ້ຄ່ານ້ຳມັນລາວເນາະ ສົມມຸດວ່າ ຄ່ານ້ຳມັນລາວ 100,000 ລາວກໍເອົາ. ກໍລອດວ່ານີ້ ອ່ະ ເຮີ 100,000 ໄດ້ ເຮົາເວົ້າ ແມ່ເຖົ້າກໍມີເງິນເມັດແລ້ວ. ໂດຍ. ບໍ່ໄດ້ເຮີໄດ້ ພໍດີ ພໍດີເຕັມບໍ່ບາດນີ້ ໃສ່ສີ່ລົດ ເຕັມແລ້ວນີ້ ຍັງໄມ້ນ້ອຍ ແຕ່ຊ້ອນເນາະ ພໍດີເຕັມ ຍັງແຕ່ໄມ້ຊ້ອນມັນມີພໍ ວ່ານີ້ ແລ້ວມັນກໍແລ້ວແລ້ວ ຊິຖົມແລ້ວ. ໃຫ້ຢູ່ດອກ ເອື້ອຍແອນນາ ລາວກໍບໍ່ຍາກ ລາວຖົມໂລດ. ຄັນສົມມຸດເຈົ້າມາໃນນີ້ ຄັນໃຫ້ຖົມຜູ້ດຽວ ລາວກໍຖົມບໍ່? ຖົມແລ້ວມັນບໍ່ຄັກ ມັນບໍ່ຄັກ ໄດ້ໄປລືມໃໝ່ ຢ້ານມັນລຸເນາະ. ຢ້ານມັນລຸ ຄັນໃຫ້ມັນຖົມນີ້ ມັນຖົມຜູ້ດຽວມັນດອກ ຂ້ອຍບໍ່ຖົມຈັກເທື່ອດອກ. ເອົາມັນໄດ້ແຕ່ພົດປູກຂອງມັນຊິກ່ອນ ປົກຫຼັງຫັ້ນ ຕ້ອງໄດ້ພົດໃສ່ໃຫ້ກ່ອນ. ແຕ່ທາງມັນຊິ ມັນຖືຜູ້ດຽວມັນກໍຢ່າມັນດອກ ບາງກໍຕາມຜູ້ດຽວກໍຢ່າດອກ. ຕັ້ງແຕ່ທາງເທິງມັນ ຢ້ານມັນລຸເນາະ. ທາງເທິງມັນຊິ ຂ້ອຍໄປຊື້ບັກຫຼາຍ. ກໍມັນນີ້ນະ ມັນເຖິງຜູ້ດຽວມັນເຈົ້າເຮົາ. ຈັກໜ້ອຍພັດໄດ້ຜູ້ມາຢູ່ແຄມໃກ້ອີກແລ້ວເນາະ ຈັກໜ້ອຍນີ້ເນາະ. ຄັນເຂົາຊິອອກໄປຢູ່ພຸ້ນເນາະ ອອກໄປຢູ່ພຸ້ນຄືເຈົ້າເວົ້າຫັ້ນແຫຼະດີກວ່າ ຄົນກໍຫຼາຍເນາະ. ພຸ້ນດີກວ່າ ມັນກໍເຮັດວຽກກໍສະດວກສະບາຍກວ່າ. ເຮັດວຽກກໍສະບາຍ. ໄປເຜົາຢູ່ ສົມມຸດມາຢູ່ເຮືອນອາທອງ ກໍສົມມຸດໄປເຜົາກໍຕ້ອງໄດ້ເພື່ອຍ່າງອອກໄປພຸ້ນແຫຼະ ບໍ່ໄດ້ມີຜູ້ໄປສົ່ງອີກ. ເອີ ກໍບໍ່ໄດ້ດອກ ເຮືອນອາທອງ ມັນຢູ່ບໍ່ໄດ້. ເຜົາໃນຫັ້ນກໍພັດບ່ອນເຜົາກໍບໍ່ມີເນາະ. ບ່ອນເຜົາກໍມີ ແຕ່ບໍ່ມີ ມີແຕ່ອາທອງເຜົາ ແລ້ວກໍແມ່ນເອົາຂີ້ດິນຖົມເອົາບໍ່? ບໍ່ໄດ້ມີແກບຈ້ະ? ບໍ່ໄດ້ຂີ້ດິນໄດ້. ເອົາຂີ້ດິນຖົມເນາະ. ເອົາຂີ້ດິນຖົມພັນໜັກ. ຫາເອົາຂີ້ເລີຍໝູ່ນຳມື້ນັ້ນແຫຼະ ໄມ້ດຳນ້ອຍໆຫັ້ນນະ. ແມ່ນຫັ້ນແຫຼະ ແມ່ເຖົ້າເວົ້າ ກອງສ່ຳເຂົາຍາຍຈ້ອຍກອງຫັ້ນແຫຼະ ສ່ຳກໍບໍ່ໃຫຍ່ປານໃດ ເຮົາບໍ່ພໍສ່ຳເຫື່ອສ່ຳແຮງ. ສາມລົດເດ້ ຂອງແມ່ຈ້ອຍຫັ້ນນະ. ສາມລົດບໍ່ນັ້ນນະ? ໄມ້ນ້ອຍ. ມັນຄ່ອຍໄມ້ໃຫຍ່ ມັນສູງໄດ້ຫັ້ນ. ໂດຍ ໂດຍ. ຫວານ ເຮີແຄ່ເດີວໄດ້ ແມ່ເຖົ້າມີເງິນ ພາມັນກະຕຸກພໍແຮງນະ. ເອີ ແມ່ນຫັ້ນແຫຼະ. ຈຳແລ້ວແມ່ເຖົ້າເວົ້າ ໄດ້ລົງໄດ້ຫຼາຍ ໄປເອົາມາເຮີດຽວນີ້ໄດ້ ຈະກອງນີ້. ເອີ ແລ້ວນັ້ນ ລາວກໍໄຄຢູ່ເນາະ ລາວກໍໄປເຫົ່າໄວ ໃຫ້ໄວຢູ່. ໄວແລ້ວ ຄົນມັນຕັດເວັນລະໄດ້. ເອີ ລາວຕັດເວັນແຫຼະພີ່ນ້ອງເອີຍ. ໂອ້ ນີ້ແຕ່ວ່າຄົນຍ່າງມັນຕັດ ມັນຖາມຢູ່ເລື້ອຍໆ ຄົນນີ້ ຢ້ານລາວຕັດໄວ້ແລ້ວກໍຄົນສັ່ງລາວກໍເອົາໃຫ້ໂລດເນາະ ສົມມຸດວ່າລາວແຮ່ງຢາກໄດ້ເງິນເນາະ. ມັນກໍເວົ້າໃຫ້ໄດ້ ມັນກໍມາຖາມຢູ່ ຄົນນີ້ມັນດີໆ ເອີ ແລ້ວມັນເອົາໄປໄດ້ລະ ທີໜຶ່ງສອງທີ ນີ້ຂ້ອຍວ່າອອກມາດຽວນີ້ເດີຫັ້ນ ຫວານ. ຄັນເອົາໄປ ເອົາເງິນໄປແລ້ວນານເອົາມາໃຫ້ ລະບໍ່ຢາກໃຫ້ແລ້ວເນາະ. ເອົາເງິນໄປ ຄັນວ່າເອົາເງິນໄປແລ້ວເອົາຄືນມາໃຫ້ໂລດນະ ໄຄນີ້ ມາເຮີດຽວນີ້ໄດ້ ກໍເລີຍໄດ້ໄວເນາະ ເລີຍໄດ້ກອງເລີຍ. ມາແລ້ວກໍກອງ ຍັງວ່າຂີ່ລົດ. ບັດນີ້ຜູ້ມາເບິ່ງທາງອ້າຍປ່ຽນກ່ອນ ເພິ່ນກຳລັງຊິໂບກອັນນີ້ ສາບອັນ ສາບລູກຕິ່ງແຖວນີ້ແຫຼະ. ຜູ້ບ່າວໂສດ ຜູ້ບ່າວສະເໜ່ແຮງ. ໂອ້ຍ ໄດ້ຍິນຂ່າວວ່າໄປຕຶກເບັດບໍ່ຈັກ ແຖວເຕົາຖ່ານວານນີ້. ແມ່ນໆ ໄປໝາຍຜູ້ສາວແຖວເຕົາຖ່ານບໍ່? ບໍ່ ໄປຫາກິນຫາຢາກເດ້. ເອີຍ ໄປຫາຢູ່ຫາກິນພີ່ນ້ອງເພິ່ນວ່າ ພໍໄດ້ປາມາປີ້ງເນາະ. ໄດ້ປາມາປົ່ນ ພໍໄດ້ປາມາປົ່ນ ບໍ່ໄດ້ປີ້ງປົ່ນ ໄດ້ປົ່ນເອົາພີ່ນ້ອງ ບໍ່ຫຼາຍ ປົ່ນໃສ່ນ້ຳເນາະ. ປົ່ນໃສ່ນ້ຳພໍໄດ້ສົດ. ຝົນຕົກວານນີ້ ໄປຫາຢູ່ຫາກິນກໍບໍ່ໄດ້ພີ່ນ້ອງ. ຝົນຕົກ ເພິ່ນໄປບຶງຫວະໃນວານນີ້ກໍບໍ່ໄດ້. ແຕ່ລະປີເຂົາອັນ ໄອ້ຫາໄປຫາໄດ້ຫຼາຍເດ້ ພວກສາວໆໄປນະ ເຂົາເອົາມອງໄປໄລ່ເອົານາ ມີແຕ່ປາຂາວໂຕໃຫຍ່ໆເນາະ. ປີກາຍນີ້ໄດ້ເທື່ອລະເປັນກະຊາມ ຜູ້ເຂົ້າໄປນະ ມີແຕ່ປາຂາວໃຫຍ່ເດ້ ນ້ຳມັນບໍ່ທັນບົກດຽວນີ້ນະ ມັນກວ້າງເນາະ ຄວາມໝາຍນະ ປາບໍ່ທັນລົງໄປໂຮມກັນ ມັນກວ້າງ. ບໍ່ໄດ້ ເພາະຢ້ານມັນ ວ່າໄປຜູ້ເດັກເພິ່ນບໍ່ໄດ້ ເຂົາໄປໄລ່ມອງ ໄລ່ມອງພຸ້ນແລ້ວມັນໄດ້ເນາະ ຢ້ານອັນຊ່ວງພຸ້ນ ຊ່ວງເຂົາເຮັດນາແລ້ງ ນ້ຳຢາກບົກແດ່ແລ້ວ ເຂົາໄປປີກາຍນີ້ນະໄດ້ຫັ້ນແຫຼະ. ຢາຍແຖວເຕົາຖ່ານແຫຼະເນາະ. ໄປລາບທີ່ກ້ອຍກິນມາລະ. ມັນກໍເວົ້າຄືກັນຫັ້ນແຫຼະ. ໃກ້ຊິແລ້ວແລ້ວພີ່ນ້ອງ ທາງໜ້າກໍເລີ່ມງາມແລ້ວ ທາງນັ້ນລາວກໍຈັບລັດຫຼ່ຽມໄວ້ເບິດເລີຍ ມີແຕ່ໂບກໃຫ້ມັນລະອຽດ ແລ້ວ ແລ້ວກໍທາສີກໍງາມແລ້ວບັດນີ້ເນາະ ທາສີໄປແນມມາທາງໜ້ານີ້ ໂອ້ໂຕ ງາມເລີຍ ເຮືອນແມ່ເຖົ້າຄຳແລ້ວກ່ອນໝູ່ແຖວນີ້ ຄົນອື່ນເຂົາເຈົ້າກຳລັງມາເຮັດ ທາງໃນກໍຈຸເພິ່ນພາກັນທາສີ ນີ້ລາວກໍຈັບຫຼ່ຽມອັນນີ້ໄວ້ນີ້ພີ່ນ້ອງ ຈັບຫຼ່ຽມຂອບໄວ້ແລ້ວ ແລ້ວມີແຕ່ໂບກໃສ່ ແລ້ວກໍປັ່ນໃຫ້ມັນລະອຽດ ແລ້ວກໍແລ້ວ. ທາງນີ້ລາວກໍຕໍ່ຄັນໄດອອກມາອີກ ໃຫ້ມັນຕົງກັນກັບໂຕນີ້. ຊ່າງວັນເພິ່ນທາສີ ທາສີບານປະຕູໄວ້ ເພິ່ນທາຢູ່ເທິງມື້ນີ້ພີ່ນ້ອງ ເພາະວ່າມັນຝົນຕົກ ຝົນຕົກ ຝົນລິນ ກໍເລີຍຂຶ້ນທາຢູ່ເທິງ. ມາທາງເຮືອນແມ່ເຖົ້າຄຳຄືເກົ່າມື້ນີ້ພີ່ນ້ອງ ວ່າຊິພາກັນມາເຮັດຫຼັກຮົ້ວແຫຼະມື້ນີ້ ຄັນຝົນຊິບໍ່ຕົກລົງມາ ຄັນຝົນຕົກແລ້ວກະບໍ່ໄດ້ເຮັດແຫຼະພີ່ນ້ອງມື້ນີ້ ຟັງເບິ່ງ ຖ້າຝົນບໍ່ຕົກກະຊິໄດ້ພາກັນດຳເນີນການຢູ່ ຟັງເບິ່ງ ຄາບເຊົ້ານີ້ຄືຊິຍັງບໍ່ໄດ້ເຮັດດອກ ຢ້ານຄາບແລງພີ່ນ້ອງເອີຍ ເລີຍມາຖ່າຍໃຫ້ພີ່ນ້ອງເບິ່ງບັນຍາກາດທາງເຮືອນແມ່ເຖົ້າຄຳກ່ອນ. ນັດກັນໄວ້ຊິມາເຮັດຮົ້ວນີ້ ເພາະວ່າວານຊືນນີ້ພັດຄາທັງພາກັນເຮັດວຽກຊ່ອຍບ່າວພາມີພີ່ນ້ອງເອີຍ ຊ່ອຍນ້ອງຊາຍທາງນັ້ນກ່ອນ ມື້ນີ້ນ້ອງພາມີເພິ່ນກໍແລ້ວວຽກເລີຍ ກໍເລີຍຊິພາກັນມາເຮັດທາງນີ້ ເຮັດຮົ້ວຊ່ອຍແມ່ເຖົ້າຄຳນີ້ແຫຼະ ບໍ່ໄດ້ຈ້າງບໍ່ໄດ້ຫຍັງດອກພີ່ນ້ອງ ແຕ່ວ່າຊິພາກັນມາເຮັດຊ່ອຍກັນ. ໂດຍສຳລັບຄລິບນີ້ກະຂອບບຸນຂອບຄຸນເດີພີ່ນ້ອງເບິດສູ່ຜູ້ສູ່ຄົນທີ່ໃຫ້ກຳລັງໃຈເດີພີ່ນ້ອງເດີ. ຂໍໃຫ້ພໍ່ແມ່ພີ່ນ້ອງຢູ່ດີມີແຮງ ເຮັງໆ ລວຍໆ ສຸກກາຍສຸກໃຈເດີພີ່ນ້ອງເດີ. ສຳລັບຄລິບນີ້ກະຂໍລາໄປແລ້ວ ສະບາຍດີເດີ.